ດຳລົງຊີວິດແບບນີ້ເນາະນ້ອງເນາະ. ແມ່ນ. ບາງຄົນບໍ່ມີ ອັນຍາມແລ້ງນີ້ຊະນ້ອງ ແບບວ່າບໍ່ມີນ້ຳກິນອີ່ຫຍັງຊີ້ນະ ແບບ ຍາມແລ້ງມັນບໍ່ຄ່ອຍຂາດອັນນີ້. ຍາມແລ້ງມັນກໍຊິໃສ ຍາມເດືອນ 4 ເດືອນ 5 ມັນຊິໃສ. ມັນກໍຊິສະອາດກວ່ານີ້ເນາະ. ແມ່ນ. ວ່າງ່າຍກໍຄືເລື່ອງຄວາມອັນວ່າໃສ ຄວາມອັນນີ້ກໍ ມັນກໍນ້ຳ ມັນນ້ຳນິ່ງເນາະ ຍາມນັ້ນເນາະ. ຄືທາງນີ້ກໍຍາມແລ້ງເຂົາເຈົ້າກໍຫາຍິງປາຍິງຫຍັງຄືກັນຢູ່ບໍ່ນາງ ຍາມກາງຄືນແມ? ແມ່ນ ຍິງປາແຫຼະ ກາງເວັນເຂົາເຈົ້າກໍໄປສອນຄົນເຕັມ. ອໍ ຄືບ້ານນ້ອງໄຊນີ້ກໍຕອນນັ້ນລຸງ ພີ່ນ້ອງເອີຍ ພາກັນໄປຍິງປານຳແມ່ນ້ຳເຊໂປນນີ້ແຫຼະ. ຂຶ້ນທາງໃດບັດນີ້? ຍາມເດືອນ 4 ເດືອນ 5 ເຂົາເຈົ້າໄປສອນໄດ້ກຸ້ງຫຼາຍ. ແມ່ນບໍ່? ໂຕເຄີຍໄປຢູ່ບໍ່? ເຄີຍ. ເວົ້າແທ້? ແທ້. ຮອດຍາມເດືອນ ຂຶ້ນທາງພີ້ເປັນໃດ? ທາງນີ້. ຮອດຍາມເດືອນ 4 ເດືອນ 5 ຊິພາໄປສອນ. ມາແລ້ວພາໄປສອນແດ່ເດີ. ກຸ້ງ ເອົາສະວິງບໍ່ນາງສອນ ຫຼືວ່າເອົາຫຍັງສອນ? ເອົາສະວິງ. ໄປກັນໄດ້ຫຼາຍຄົນຈັ່ງຊີ້ບໍ່? ແມ່ນ. ໄປຍາມມື້ຄືນນີ້ເນາະ? ບໍ່ ກາງເວັນ. ຮະ? ກາງເວັນ ໄປຕອນທ່ຽງ. ເຮົາໄປສອນນຳແບບໃດນາງ ສອນ? ກໍຍັງບອກບໍ່ໄດ້ ຖ້າໃຫ້ຮອດຍາມເດືອນ 4 ເດືອນ 5 ກ່ອນ. ຄືຍາມນີ້ນີ້ສອນບໍ່ໄດ້ຍາມນີ້ເນາະ. ແມ່ນ ເພາະວ່າເຮົາບໍ່ເຫັນເດ້ ນ້ຳມັນບໍ່ໄດ້ໃສ ມັນຂຸ່ນເດ້. ຍາມນັ້ນຄືເຮົາເຫັນໂຕມັນ ແມ່ນບໍ່? ແມ່ນ. ເອົາ ທົນລຳບາກໄປກ່ອນໜ້ອຍໜຶ່ງ ທີມງານຂຶ້ນມາກໍຊິງ່າຍຂຶ້ນແລ້ວນາງເອີຍ. ເອົາໄຟເຂົ້າມາແລ້ວກໍເຈາະນ້ຳເຈາະໃນ. ສະບາຍດີ. ໂດຍ ສະບາຍດີ. ໂດຍ ເອົາ ພີ່ນ້ອງເອີຍເນາະ ອົດໃຈຖ້າໃຈລໍກ່ອນອີກໜ້ອຍໜຶ່ງ ທີມງານຂຶ້ນມາ ວ່າທີນີ້ກໍຊິບໍ່ໄດ້ໄປຕັກນ້ຳເຊແລ້ວລະ ເພາະວ່າທາງທີມງານນັດກັນຂຶ້ນມາເຈາະນ້ຳເຈາະໃນຢູ່ ແຕ່ວ່າເຮືອນອີ່ຫຼ້າຫົວຍັງບໍ່ມີນ້ຳໃຊ້ ຕ້ອງໄປເອົານ້ຳເຊມາໃຊ້ກ່ອນ ແລ້ວກໍທາງອັນວ່າບ່າວໄລເພິ່ນຊິໄປເຮືອນນ້ອງບຸດສະບາ. ໂດຍ ສະບາຍດີເດີ. ໂດຍ ເອົາ ພີ່ນ້ອງເນາະ ນ້ອງຫົວກັບອັນວ່າລຸງຊິໄປເບິ່ງນ້ຳເຊກ່ອນ ແລ້ວຊິແວະໄປເຮືອນນ້ອງບຸດ ບໍ່ໄດ້ໄປເຕີ. ໄປນຳສະບຸດບໍ່? ໂດຍ ອີ່ຫຼ້າໄປນຳສະບຸດກໍໄດ້. ໂດຍ. ໂດຍ. ດຽວຂ້ອຍໄປນີ້ກັນເດີລຸງເດີ. ໂດຍ. ໄປແລ້ວກໍຕັດທາງນັ້ນເດີ. ໂດຍ. ທາງເຮົາໄປຫັ້ນເດ້. ຕັດໄປພຸ້ນກໍໄດ້ບໍ່ນາງ? ໄດ້. ໄກເຕີບບໍ່ບຸດ? ບໍ່ແມ່ນ ໄກເຕີບບໍ່ຫົວ? ນ້ອງບຸດໄປພຸ້ນເລີຍ ໄປຫ້ວຍແມ່ ນ້ຳມັນຍັງບໍ່ທັນໄດ້ເຈາະຢູ່ ຂຶ້ນມາລອບໜ້າຜູ້ໃດຊິເຈາະນ້ຳໃຫ້ນ້ອງເພິ່ນ. ໄປອັນວ່າຕັກນ້ຳເຊມາໃຊ້ ໄປເບິ່ງນຳກັນພີ່ນ້ອງເອີຍ ນ້ຳທີ່ໃຊ້ລ້າງຖ້ວຍລ້າງບ່ວງເຮືອນນ້ອງຫົວເປັນແບບໃດ ນ້ອງຫົວເນາະ. ໂດຍ. ເປັນຈັ່ງໃດ ເຄີຍກິນເຂົ້າແຊບຢູ່ບໍ່? ແຊບ. ບໍ່ແຊບກໍວ່າແຊບເອົາຫັ້ນແຫຼະພີ່ນ້ອງເອີຍ ເພາະວ່າລຸງເຮັດເອງເດ້. ແຊບ. ຕຳມັນວ່າໝາກຖົ່ວກະສົ້ມໆ ເຜັດໆ ຊະລະນະ. ຜູ້ບໍ່ມັກນີ້ກະວ່າບໍ່ແຊບແລ້ວ ແຕ່ຜູ້ມັກຄືລຸງນີ້ກະວ່າພໍກິນຢູ່ເນາະພີ່ນ້ອງເນາະ. ກຳລັງຊິໄປຕັກນ້ຳເຊ ໂອ້ ໄກເຕີບເດ້ພີ່ນ້ອງເອີຍນີ້ນະ. ເອົາ ແນວໃດກໍຕາມແຕ່ເນາະພີ່ນ້ອງເນາະ. ອົດເອົາກ່ອນເດີຫົວເດີ. ອົດໄດ້ຢູ່ລະຫວາເຮີ້ຍ? ໄດ້. ຍາມມື້ແລງນີ້ອັນວ່າມາອາບນ້ຳເຊຊິບໍ່ນາງ? ໂດຍ. ຊຸມື້ເລີຍບໍ່? ຄືຊ່ຳນີ້ນີ້ເຂົາເຈົ້າໄປອາບກັນໄດ້ບໍ່ ຊ່ຳນີ້ກະເລີ່ມໄດ້ເນາະ. ຜູ້ໃດອັນວ່າ ແຕ່ອັນເຂົາມີລູກນ້ອຍຫຍັງ ເຂົາກໍມາອາບແຕ່ເວັນ. ອໍ ຜູ້ເຂົາເຈົ້າມີ ຜູ້ບ່າວຜູ້ສາວກໍຊິມາອາບຕອນແລງ. ອອກອາບຕອນແລງໆ. ແມ່ນ. ຄັນຜູ້ໃດມີລູກນ້ອຍກໍອາບແຕ່ເວັນແດ່ເນາະ. ແມ່ນ. ໂດຍ ໄກເຕີບເລີຍພີ່ນ້ອງເອີຍນີ້. ໄປທາງໃດ? ໄປທາງນັ້ນບໍ່? ໄປທາງພີ້. ໄປນີ້ກໍໄດ້. ເອົາ ໝ່ອງເຈົ້າອາບ ອັນຍາມມື້ແລງເຈົ້າອາບຢູ່ໃສຊະ? ບໍ່ ໄປແຕ່ລະມື້ໄປແຕ່ ຕອນໄປຕັກນ້ຳກັບບ່າວເພິ່ງຫັ້ນໄປທາງນີ້. ໂດຍ ໂດຍ ອັນຍາມມາອາບຕອນແລງໆນີ້ຄືມາອາບທາງນີ້. ແມ່ນ. ໂອ້ ມີຜູ້ຊາຍ. ຜູ້ຊາຍຫຼາຍ. ເອົາ ຜູ້ບ່າວຫຼາຍ. ແມ່ນ ຜູ້ບ່າວເຂົາມາອາບ. ຜູ້ສາວເຂົາຊິມາອາບ. ຜູ້ສາວຊິມາອາບທາງນີ້. ໂອ້ ບໍ່ແລງມາເບິ່ງໄດ້ບໍ່? ບໍ່ແລງມາເບິ່ງໂຕອາບນ້ຳໄດ້ບໍ່? ໄດ້. ເຫັນ ເອີ ພີ່ນ້ອງ ສຽງເພງ. ເອົາ ປ້າ ນ້ຳຄືຂຸ້ນແຕ່ຫົວ. ອັນນີ້ເຊໂປນບໍ່ນາງ? ແມ່ນເຊໂປນນີ້ແຫຼະໂຕນີ້ເນາະ. ເອີ ຮະ? ອັນນີ້ມັນລົງນະບໍ່ນີ້ນະ? ປ້າ ນ້ຳຄືໄຫຼຊ່ຽວແທ້ເຮີ້ຍ. ຍາມມື້ແລງຊຸໂຕມາອາບຢູ່ພີ້. ອາບແບບໃດຫົວນີ້? ຖາມແດ່ ຂໍອະນຸຍາດຖາມແດ່. ຮະ? ອັນນີ້ເຂົາມາອາບນ້ຳຫຼາຍເດັກນ້ອຍ. ໂອ້ ໃສ່ຊົງໃສ່ເສື້ອ. ເຮີ ໂອ້ ອີ່ຫຼີເດ້ ຫົວ ເວົ້າອີ່ຫຼີເດ້ນີ້. ເຈົ້າພາລົງມາຊິ ເຈົ້າບໍ່ຄິດວ່າເຮົາຊິຂຶ້ນບໍ່ໄດ້ບໍ່ນ້ອງ? ເອີ ຂຶ້ນບໍ່ໄດ້. ຮະ ຂຶ້ນທາງພີ້ບໍ່? ເອົາ ຂຶ້ນບໍ່ໄດ້ອີ່ຫຼີເດ້ເອື້ອຍເອີຍ ແບບນີ້ນະ ຊັນກະເດາະ. ເອົາ ຂຶ້ນພູກໍໄປເອົາ. ໂອ້ ພີ່ນ້ອງເອີຍ ເລໄປທາງພຸ້ນບໍ່ໄດ້. ເອົ້າ ສົມມຸດວ່າເພິ່ນອາບນ້ຳຢູ່ພຸ້ນ ໂຕຕັກນ້ຳຢູ່ນີ້ ເມື່ອຍໃສ່ລະ? ບໍ່ ຕັກຢູ່ພຸ້ນ. ຕັກຢູ່ພຸ້ນ. ເອີ ໂດຍ ໂດຍ. ໂອ້ ບັນຍາກາດພີ່ນ້ອງເອີຍ ຍາມແລງໆ ແຕ່ວ່າໂຕມາມືດພຸ້ນບໍ່ ຫົວຈັ່ງມາ? ໄປອາບນ້ຳນະ. ໂດຍ. ຕອນ 5 ໂມງ. ຕອນ 5 ໂມງ 6 ໂມງ. ໂດຍ. ບໍ່ຢ້ານບໍ່ຫົວ ບໍ່ ຖາມອີ່ຫຼີ ແບບມາອາບນ້ຳແບບນີ້ນະ? ບໍ່. ເອີ ໂດຍ. ໂອ້ ແມ່ຕູ້ເຂົາເຈົ້າກຳລັງອາບນ້ຳຢູ່ພີ່ນ້ອງ ເທິງໝູ່ເດໄປບໍ່ໄດ້. ເອີ ຝັ່ງທາງນີ້ອາບຢູ່ເທິງລຸ່ມ ທາງນັ້ນອາບຢູ່ເທິງ. ໂອ້ ຄົນອາບຢູ່ເທິງລຸ່ມໄດ້ປຽບເລີຍເນາະ. ໂດຍ ຊິເອົາໃສໄປເອົາໃສບັດນີ້ ເອົາຜູ້. ໂດຍ ໂດຍ ເອົາ ພີ່ນ້ອງເອີຍ ຕອນທີ່ວ່າເພິ່ນຕັກເອົາ ຖ່າຍບໍ່ໄດ້ພີ່ນ້ອງເອີຍ ນ້ອງໆເພິ່ນໂປ້ ເອີຍ ໂພດໂພ ໂພດວ່າອັນ ເຂົາເຈົ້າມາຫຼິ້ນນ້ຳເຊ ມັນກໍຂຸ້ນອີ່ຫຼີເລີຍເນາະ ຫົວເນາະ. ເອົານ້ຳແບບນີ້ເດີບໍ່ນາງ ນີ້ນະ. ແມ່ນ. ປາດ ອາບນ້ຳຄືຊຸມເຈົ້າມາອາບນີ້ ມາອາບຕອນແລງ ມາອາບຢູ່ພີ້ບໍ່? ແມ່ນ. ມາອາບແຖວເອື້ອຍເພິ່ນອາບນີ້ບໍ່? ອາບຢູ່ພຸ້ນນະ. ໂອ້ຍ ເຫັນແລ້ວນ້ຳໃສ່ເຮືອນນ້ອງຫົວ ນ້ອງຫົວເອີຍ ສຸດຍອດອີ່ຫຼີເນາະນາງເນາະ. ຕັ້ງແຕ່ກີ້ເອົານ້ຳແບບນີ້ບໍ່ນາງ ມາເຂົ້ານະ? ແມ່ນ. ເອົານ້ຳແບບນີ້ມາເຂົ້າເລີຍ. ນ້ຳກິນນີ້ຄືໄປຂໍສູບເອົານຳເພິ່ນ. ແມ່ນ. ໃຊ້ຊີວິດແບບນີ້ມາຕັ້ງແຕ່ຍັງນ້ອຍໆພຸ້ນບໍ່ ຫົວ ເວົ້າອີ່ຫຼີ. ແມ່ນ. ເອີ ຕັ້ງແຕ່ລຸ້ນພໍ່ລຸ້ນແມ່ກໍໃຊ້ນ້ຳຕົວນີ້. ວ່າງ່າຍແຕ່ອີ່ພໍ່ອີ່ແມ່ເພິ່ນກໍໃຊ້ມາແບບນີ້. ແມ່ນ. ເພິ່ນກໍດຳລົງຊີວິດແບບນີ້ເນາະນ້ອງເນາະ. ແມ່ນ. ບາງຄົນບໍ່ມີອັນຍາມແລ້ງນີ້ຊະນ້ອງ ແບບວ່າບໍ່ມີນ້ຳກິນອີ່ຫຍັງຊີ້ນະ ແບບ ຍາມແລ້ງ ມັນບໍ່ຄ່ອຍຂາດອັນນີ້. ເອີ ຍາມແລ້ງມັນກໍຊິໃສ ຍາມເດືອນ 4 ເດືອນ 5 ມັນຊິໃສ. ມັນກໍຊິສະອາດກວ່ານີ້ເນາະ. ແມ່ນ. ວ່າງ່າຍກໍຄືເລື່ອງຄວາມອັນວ່າໃສ ຄວາມອັນນີ້ກໍ ມັນກໍນ້ຳ ມັນນ້ຳນິ່ງເນາະ ຍາມນັ້ນເນາະ. ຄືທາງນີ້ກໍຍາມແລ້ງເຂົາເຈົ້າກໍຫາຍິງປາຍິງຫຍັງຄືກັນຢູ່ບໍ່ນາງ ຍາມກາງຄືນແມ່? ແມ່ນ ຍິງປາແຫຼະ ກາງເວັນເຂົາເຈົ້າກໍໄປສອນຄົນເຕັມ. ອໍ ຄືບ້ານນ້ອງໄຊນີ້ກໍຕອນນັ້ນລຸງ ພີ່ນ້ອງເອີຍ ພາກັນໄປຍິງປານຳແມ່ນ້ຳເຊໂປນນີ້ແຫຼະ. ຂຶ້ນທາງໃດບັດນີ້? ຍາມເດືອນ 4 ເດືອນ 5 ເຂົາເຈົ້າໄປສອນໄດ້ກຸ້ງຫຼາຍ. ແມ່ນບໍ່? ໂຕເຄີຍໄປຢູ່ບໍ່? ເຄີຍ. ເວົ້າແທ້? ແທ້. ຮອດຍາມເດືອນ ຂຶ້ນທາງພີ້ເປັນໃດ? ທາງນີ້. ເອີ ຮອດຍາມເດືອນ 4 ເດືອນ 5 ຊິພາໄປສອນ. ເອີ ມາແລ້ວພາໄປສອນແດ່ເດີ. ກຸ້ງ ເອົາສະວິງບໍ່ນາງສອນ ຫຼືວ່າເອົາຫຍັງສອນ? ເອົາສະວິງ. ໄປກັນຫຼາຍໆຄົນຈັ່ງຊີ້ບໍ່? ແມ່ນ. ໄປຍາມມື້ຄືນນີ້ເນາະ? ບໍ່ ກາງເວັນ. ຮະ? ກາງເວັນ ໄປຕອນທ່ຽງ. ເອີ ເຮົາໄປສອນນຳແບບໃດນາງ ສອນ? ກໍຍັງບອກບໍ່ໄດ້ ຖ້າໃຫ້ຮອດຍາມເດືອນ 4 ເດືອນ 5 ກ່ອນ. ເອີ ຄືຍາມນີ້ນີ້ສອນບໍ່ໄດ້ຍາມນີ້ເນາະ. ແມ່ນ ເພາະວ່າເຮົາບໍ່ເຮັດເດ້ນະ ມັນບໍ່ໄດ້ໃສ ມັນຂຸ່ນເດ້. ຍາມນັ້ນຄືເຮົາເຫັນໂຕມັນ ແມ່ນບໍ່? ແມ່ນ. ເອົາ ທົນລຳບາກໄປກ່ອນໜ້ອຍໜຶ່ງ ທີມງານຂຶ້ນມາກໍຊິງ່າຍຂຶ້ນແລ້ວນາງເອີຍ. ເອົາໄຟເຂົ້າມາແລ້ວກໍເຈາະນ້ຳເຈາະໃນ ເອົາອັນວ່າເຄື່ອງປ້ຳນ້ຳໃສ່ ສຽບໄຟ ນ້ຳກໍໄຫຼຂຶ້ນມາໂລດ. ໂອ້ຍ ເມື່ອຍ ໂອ້ຍ ເພື່ອວິດເຊພີ່ນ້ອງເອີຍ ໄກອີ່ຫຼີລໍ. ເວລາຍາມນ້ຳຂຶ້ນນ້ຳຖ້ວມນີ້ ເຮືອນນ້ອງບຸດຖ້ວມບໍ່? ອັນຫົວ ຖ້ວມ ເຮືອນນ້ອງກໍຖ້ວມຄືກັນ. ເຮືອນເຈົ້າກໍຖ້ວມຄືກັນ? ແມ່ນ. ເຮີ້ຍ ຫາຍໃຈກ່ອນເລັກນ້ອຍໜຶ່ງພີ່ນ້ອງເອີຍ. ເອົາ ອັນນີ້ກໍຄືວິຖີຊີວິດຢູ່ບ້ານແກ້ງທອງ ເມືອງເຊໂປນພີ່ນ້ອງເນາະ. ປານນີ້ເນາະຫົວເນາະ ເພື່ອຊິໄດ້ນ້ຳໃຊ້ກັນເນາະນາງເນາະ. ແມ່ນ. ຄັນຕອນຍັງສາວນີ້ ໄປຕັກນ້ຳຜູ້ບ່າວມາຢູ່ເລື້ອຍໆເດ້ເນາະ. ຮະ ຜົວແຊມຫົວ ຫົວ ຫົວ ຫົວເດ້ເນາະ. ໃຫ້ໄປຊ່ອຍບໍ່ ໃຫ້ໄປຊ່ອຍບໍ່ເດ້ເນາະ. ຕອນໂຕຍັງສາວ ໂຕຄືຊິໜ້າຮັກເນາະຫົວເນາະ. ໂຕຜູ້ງາມບໍ່ນາງ? ງາມກວ່ານ້ອງຈັນຫຼາຍແຫຼະລຸງວ່າໄດ໋. ອີ່ຫຼີ ເຈົ້າຊິໜ້າຮັກກວ່ານ້ອງຈັນຫຼາຍລຸງວ່າ. ເອົ້າ ອີ່ຫຼີເດ້ ພີ່ນ້ອງເອີຍ. ນີ້ຂະໜາດວ່າມີລູກໜຶ່ງເດ້ນີ້ນະ ກໍຍັງໜ້າຕາໜ້າຮັກເນາະ. ໂອ້ຍ ເອົາ ຜູ້ສາວບ້ານນີ້ນີ້ຫຼາຍພີ່ນ້ອງເອີຍ. ຜູ້ສາວກໍງາມ ແຕ່ທາງເຂົ້າບ້ານຊິຂີ້ຮ້າຍແດ່ໜ້ອຍໜຶ່ງພີ່ນ້ອງເອີຍ. ຜູ້ສາວບ້ານນີ້ກໍຊິແພ້ຜູ້ສາວບ້ານອື່ນ ແຕ່ທາງເຂົ້າບ້ານນ້ອງພຸ້ນແຫຼະ ເຂົາຊິວ່າເນາະ. ຜູ້ບ່າວບໍ່ກ້າເຂົ້າມາ ທາງເຂົ້າບ້ານມັນທໍລະຫົດໂພດ ມັນບໍ່ໄຫວ. ຖະໜົນຫົນທາງກໍເປັນແບບນີ້ແຕ່ໃດມາບໍ່ນະ? ແມ່ນ. ເພິ່ນບໍ່ໄດ້ແປງໃໝ່ຈັກເທື່ອບໍ່ລະ? ບໍ່ ຖ້າວ່າຍາມຝົນບໍ່ໄດ້ຕົກ ມັນກໍຊິດີກວ່ານັ້ນ ເພາະວ່າ ດີກໍບໍ່ດີກວ່າປານໃດນະ ເຮົາວ່າ. ກໍບໍ່ໄດ້ດີ ແຕ່ກໍພໍວ່າ ໃຫ້ຊ່ອຍບໍ່? ບໍ່ເປັນຫຍັງ. ຮະ? ບໍ່ເປັນຫຍັງ. ບໍ່ ຄັນໃຫ້ຊ່ອຍ ເຮົາຊິຫາບໂຕມາຈັບກ້ອງໃຫ້ເຮົາກໍໄດ້. ບໍ່ ບໍ່ເປັນຫຍັງ. ບໍ່ ພີ່ນ້ອງ FC ຊິວ່າເອົາປຽບແທ້. ບັກດົນໜຶ່ງກໍຄືໄກກໍດອກ ກໍບໍ່ຫາບຊ່ອຍ. ມາ ໂຕມາຈັບກ້ອງມາ ລຸງຊິຫາບມາ. ບໍ່ ບໍ່ເປັນຫຍັງ ບໍ່ໄດ້ໜັກ. ຮະ? ບໍ່ໜັກບໍ່ເຮີ້ຍ? ບໍ່. ເວົ້າແທ້? ແທ້. ຄືປ່ຽນຂ້າງນັ້ນຂ້າງນີ້ຢູ່ຊະ? ເອົ້າ ກໍບໍ່ໄດ້ປ່ຽນມາ ເຈັບແຕ່ຂ້າງດຽວ. ອໍ ຄືຕ້ອງປ່ຽນຂ້າງເນາະ. ໂອ້ຍ ພີ່ນ້ອງເອີຍ ເພື່ອຊິໄດ້ນ້ຳໃຊ້. ເຮົາບໍ່ເຄີຍໃຊ້ນ້ຳສະບາຍ ບັດເປີດເທ ເປີດເທເລີຍລະ. ນ້ອງເພິ່ນຊິວ່າ ໂອ້ຍ ກັ້ນໃຈມັບໆ ບໍ່ຢາກເຫັນເຮັດກັບເຂົາແຕ່ລະເທື່ອ. ລ້າງເບິດຫຼາຍ ລ້າງເບິດຫຼາຍ ນ້ຳໃຊ້ບໍ່ມີ ຊິວ່າແຫຼະເນາະ. ຄັນຝົນບໍ່ຕົກມັນກໍຂຸ້ນຄືເກົ່າບໍ່ ຫົວນ້ຳນີ້ຫົວ? ແມ່ນ. ບາງເທື່ອມັນຕົກຢູ່ຫວຽດຊີ້ເນາະ. ແມ່ນ. ພີ່ນ້ອງເອີຍ ຮ້ອນເອົ້າອີ່ຫຼີເດ. ຝົນກໍຕົກຊຸມື້ຊຸເວັນເດ້ພີ່ນ້ອງເອີຍ. ວ່າຊິຂຶ້ນທາງຫາທາງນ້ອງອັນວ່າເຈືອງບໍ ບອກເລກມື້ວານນີ້ຜິດພາດແດ່ໜ້ອຍໜຶ່ງພີ່ນ້ອງເອີຍ. ລຸງອັດເອົາຊະວ່າເບິດຫຼາຍພັນເຕີບມື້ວານນີ້. ບໍ່ຖືກພີ່ນ້ອງເນາະ ເລກໄທບໍ່ຮູ້ວ່າອອກຫຍັງແດ່ມື້ນີ້. ວຽກແຕ່ລະມື້ນີ້ເຮັດຫຍັງແດ່ລະ ໝູ່ຫົວ? ວຽກແຕ່ລະມື້ເຮັດຫຍັງແດ່? ຊ່ວງນີ້ກໍແລ້ວບູດເຂົ້າແລ້ວກໍບໍ່ໄດ້ເຮັດຫຍັງ ມີແຕ່ຫາໜໍ່ໄມ້ ຫາແມງ ມີຫາກິນ. ກໍຄືຫາຢູ່ຫາກິນຊື່ໆເນາະ. ໂດຍ. ຄືຫາໜໍ່ໄມ້ໜໍ່ຕອກໄປຊັ້ນແຫຼະເນາະ. ໂດຍ. ເວົ້າງ່າຍໆກໍຄືຊ່ວງນີ້ລະດູຮູດເຂົ້າຮູດນ້ຳ ເກັບກ່ຽວຜົນຜະລິດຮຽບຮ້ອຍເບິດລະ. ເດັດໃຫ້ກໍຫາໜໍ່ໄມ້ໜໍ່ຕອກ ຫາແນວຢູ່ແນວກິນ ພໍໄດ້ຢູ່ໄດ້ກິນແລ້ວກໍຢູ່ເຮືອນຢູ່ຊານໄປຊັ້ນແຫຼະເນາະນ້ອງເນາະ. ຈັກເພິ່ນຊິຢູ່ຮອດເດືອນ 5 ເດືອນ 6 ຢູ່ບໍ່ພີ່ນ້ອງເອີຍ? ຢ້ານບໍ່ແມ່ນຫຍັງດອກ. ຈັກໜ່ອຍກະທີມງານເຈາະນ້ຳເຈາະໃນໄດ້ຫຍັງທຸກສິ່ງທຸກຢ່າງແລ້ວ ຈັກວ່າຊິລອຍໄປເອົາຜົວປະກັນຊ້ຳບໍ່ຈັກ. ມາຖ່າຍບັດນີ້ ໂອ້ຍ ໄປງານແຕ່ງນ້ອງຫົວຊິວ່າລະ. ບໍ່. ຮະ? ຍັງຊິຫາເງິນ ຍັງບໍ່ທັນໄດ້ຄິດຊິເອົາຜົວ. ຍັງບໍ່ຄິດຊິເອົາຜົວຢູ່. ໂດຍ. ຍັງຢາກໃຫ້ພໍ່ອອກມາກ່ອນເນາະ. ໂດຍ. ຄືພໍ່ນ້ອງກໍຍັງບໍ່ທັນໄດ້ອອກມາພີ່ນ້ອງເອີຍ ແລ້ວກໍອີກຢ່າງກໍຍັງບໍ່ທັນໄດ້ອັນວ່າໄປຢ້ຽມລາວຊ້ຳ. ໂອ້ ໂອ້ ມາແຕ່ສອນຫຍັງເດ້ນັ້ນເດ້. ໄດ້ບໍ່ ໄດ້ບໍ່? ໄປສອນມີຫຍັງໄມ່ໄດ້ນະ? ໄປຂຸດກະປູ. ມາແຕ່ຫາຂຸດກະປູ. ໄມ່ໄດ້ວ່າຊັ້ນວ່າ ຂຸດອີປູ. ເຖົ້າແມ່ລາວກຳລັງຊິໜຶ້ງເຂົ້າ. ມີວ່າທີມງານຊິອອກໄປກ່ອນຫັ້ນແຫຼະພີ່ນ້ອງເອີຍ. ລຸງກະ ໂອ້ຍ ເລື່ອງໄຟກໍມີແຕ່ວ່າຊິເຂົ້າໄປຫາທາງອັນວ່າ ອັນອ້າຍຢູ່ໝູ່ນີ້ແຫຼະພີ່ນ້ອງເອີຍ ບ້ານໜອງເອັດນີ້ແຫຼະ ບ້ານແກ້ງຈອງ ແຖວບ້ານແກ້ງຈອງກ່ອນ ເອົາໄປຖາມເລື່ອງໄຟ. ແຕ່ວ່າທາງບ່າວຊຽງເພິ່ນໃຫ້ລຸງມາຕິດຕໍ່ນັ້ນ ອ້າຍລາວບອກວ່າມັນຢູ່ຄົນລະເຂດຄົນລະແດນແລ້ວວ່າຊັ້ນວ່າ ມີແຕ່ວ່າຕິດຕໍ່ທາງໄມ້ຊະເດີອ້າຍເດີວ່າຊັ້ນວ່າ. ໂອ້ຍ ເອົາ ໄປເບິ່ງບັນຍາກາດເນາະພີ່ເນາະ ເຂົາເຈົ້າອັນວ່າ ແບບນ້ຳແບບໃນຍາມແລງໆ. ຮ້ອນເດ້ຫວຍ. ແຕ່ວ່າລຸງບໍ່ໄດ້ຫາບເດ້ພີ່ນ້ອງເອີຍ ຖ້າລຸງຫາບຈັກຊິສ່ຳໃດ. ນ້ອງເພິ່ນຫາບຜູ້ດຽວເພິ່ນ ຄືວ່າແລ້ວເພິ່ນເຄີຍຫາບເພິ່ນກໍພໍໄດ້ຢູ່ດອກ. ມື້ໜຶ່ງໄປຕັກຈັກເທື່ອຫົວ? ຕອນເຊົ້າເທື່ອໜຶ່ງ ຕອນແລງເທື່ອໜຶ່ງ. ຕອນເຊົ້າເທື່ອ ຕອນແລງເທື່ອ. ໂດຍ. ໝາຍຄວາມວ່າກໍບໍ່ໄດ້ໃຊ້ນ້ຳຫຼາຍປານໃດເນາະ. ໂດຍ. ຕື່ນແຕ່ຈັກໂມງຫົວແຕ່ລະມື້? 6 ໂມງ. ຕື່ນແຕ່ 6 ໂມງເຊົ້າ. ໂທ້ ຄັນຍາມຮູດເຂົ້າຮູດນ້ຳເດ້ຊະນ້ອງ ໄປແຕ່ຕື່ນເຊົ້າກ່ອນກັນອີກບໍ່? ຕື່ນແຕ່ 5 ໂມງ. ຕື່ນແຕ່ 5 ໂມງ ເພື່ອໄປຮອດໄຮ່ຮອດຫຍັງຊີ້ເນາະ. ໂດຍ. ວ່າງ່າຍວ່າ ຄືຕ້ອງຕື່ນແຕ່ເຊົ້າໄວ້ກ່ອນ ເພື່ອຄວາມທັນໝູ່ທັນພວກເຂົາ. ບໍ່ຊັ້ນຕື່ນບໍ່ທັນເພິ່ນ ເພິ່ນຮ້າຍຫົວໄດ້ເນາະເຮີ້ຍເນາະ. ແມ່ລາວຊິຮ້າຍ ຖ້າແມ່ລາວຊິປ່ອຍເອົາຫັ້ນຕິ. ຮ້ອນ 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 ຮ້ອນ. ຝົນກໍຄືຊິຕົກລົງມາອີກແລ້ວເດ້ພີ່ນ້ອງເອີຍ ບໍ່ໄດ້ຢຸດໄດ້ຢ່ອນຝົນກໍໄດ້. ຂີ່ມາມື້ເວັນນີ້ກໍຝົນຕົກ. ມອງນະ ໃຜຊື້ມາໃຫ້ຊະ ມອງໃຜຊະນະ? ມອງນ້ອງຊາຍ. ຮະ? ມອງນ້ອງຊາຍ. ມອງນ້ອງຊາຍ. ໂດຍ. ເພິ່ນໃສ່ປາຫຍັງເຮີ້ຍ ປາຂາວປາຫຍັງນີ້ບໍ່ຫົວ? ບໍ່ຮູ້ຄືກັນ ຈັກລາວຊິໄປໃສ່ ເຫັນໝູ່ໃສ່ມອງກໍຢາກໄດ້ຄືກັນ. ນ້ອງຜູ້ນ້ອຍໆເຈົ້າຫັ້ນໃດ? ແມ່ນ. ເວົ້າງ່າຍວ່າໝູ່ໄປໃສ່ມອງກໍຢາກໄດ້ໄປໃສ່ມອງນຳກັນກັບໝູ່. ແມ່ນ. ແຕ່ນ້ຳໄຫຼຊັ້ນກໍໃສ່ບໍ່ໄດ້ເດ້ເນາະ. ແມ່ນ. ໂດຍ ໂດຍ. ຈັກໜ້ອຍໝູ່ໄປໃສ່ເບັດກໍຢາກໃສ່ເບັດເນາະເຮີ້ຍເນາະ. ອັນນີ້ໝູ່ໄປໄລ່ມອງ ໃຫ້ເອື້ອຍຊື້ມອງມາໃຫ້ເລີຍ. ມາບ້ານໜອງຫົວນີ້ບໍ່ໄດ້ອຸກຫຍັງພີ່ນ້ອງ ອຸກທາງເຂົ້າມາບ້ານໜອງຫົວນີ້. ໂອ້ຍ ໜອງຫົວເນາະ. ທາງເຂົ້າບ້ານເຈົ້າພິລຶກອີ່ຫຼີຫົວ. ຖ້າຝົນບໍ່ໄດ້ຕົກສອງສາມມື້ມັນກໍຊິແຫ້ງໄຄ ມີຝົນຕົກກໍແລ້ວ ມັນກໍຊິບໍ່ມື່ນປານໃດເນາະ. ສຸດຍອດອີ່ຫຼີເດ້ພີ່ນ້ອງເອີຍ. ເລື່ອງທາງເຂົ້າບ້ານນ້ອງເພິ່ນ ເຂົາເອີ້ນວ່າຜູ້ສາວກັບຜູ້ບ່າວຈີບກັນນີ້ ໃຫ້ເຂົາເຂົ້າມາຫຼິ້ນນຳນີ້ ຢ້ານເຂົາໄປບ້ານອື່ນພຸ້ນຫຼາຍກວ່າເດ້. ໂອ້ຍ ທາງເຂົ້າຍາກບ້ານເຈົ້າ ຂ້ອຍໄປຫຼິ້ນບ້ານອື່ນກ່ອນເດີ ມື້ໜ້າມື້ໃນທາງແຫ້ງ ຂ້ອຍຊິເຂົ້າມາ ເຂົາຊິວ່າຊັ້ນແຫຼະ. ເອົາອີ່ຫຼີຫົວ ລົ້ມພຶບພຸບພາບມາດີເດ້ພີ່ນ້ອງເອີຍ ທາງສຸດຍອດອີ່ຫຼີ. ປ້າ ຢູ່ບ້ານນີ້ມີຈັກຫຼັງຄາຫົວ ຮອດບໍ່? 70 ປາຍ. 70 ກວ່າຫຼັງຄາ. ມັນບ້ານດຽວກັນບໍ່ກັບບ້ານນອກນີ້ ຫຼືວ່າອັນດຽວກັນບໍ່ ຫຼືວ່າຄົນລະບ້ານ? ອັນບ້ານ ບ້ານດຽວ ແຕ່ວ່າເຂົາເອີ້ນຫັ້ນບ້ານນອກ ອັນນີ້ບ້ານໃນ. ອໍ ບ້ານແກ້ງທອງ ແກ້ງທອງໃນ ແກ້ງທອງນອກ. ແມ່ນ. ໂດຍ ເວົ້າງ່າຍຄືມີທັງບ້ານນອກບ້ານໃນເນາະ. ແມ່ນ. ຢູ່ບ້ານໂຕນີ້ ຄົນຊົນຊາດໂດຍຕົງເລີຍບໍ່ນະ? ບໍ່ໄດ້ມີຜູ້ໄທຫຍັງເສີມບໍ່? ມີແຕ່ເວົ້າພາສາດຽວກັນໝົດເລີຍ? ແມ່ນ. ບ້ານໂຕນີ້ເປັນເວົ້າພາສາຫຍັງ? ເວົ້າພາສາຕະຫຼີ ຫຼືວ່າເວົ້າພາສາມັງກອງ? ຕະຫຼີ. ເວົ້າຕະຫຼີເນາະ. ອໍ ເປັນເຜົ່າຕະຫຼີ. ເອົາ ຢູ່ຝັ່ງນີ້ແຕ່ເກົ່າຄືເປັນເຜົ່າມັງກອງວະ? ຄືມັນຕ້ອງເຖິງແຕ່ເມືອງນອງພຸ້ນເນາະ. ແມ່ນ. ແຕ່ເມືອງນອງ ບ້ານແກ້ງຫຼວງຫັ້ນກໍມັງກອງຄືກັນ. ບ້ານແກ້ງຫຼວງມັງກອງເນາະ. ເພາະບ້ານແກ້ງຫຼວງເຂົາເຈົ້າຍ້າຍມາແຕ່ເມືອງນອງເນາະ. ເຂົາເຈົ້າຍ້າຍມາແຕ່ພູພຸ້ນນະ ບ້ານແກ້ງຫຼວງນະ. ລຸງຖາມແລ້ວ ຖາມພໍ່ນ້ອງປູນານະ ລາວວ່າຄົນບ້ານແກ້ງຫຼວງຫັ້ນ ສ່ວນຫຼາຍຫັ້ນ ເຂົາເຈົ້າຊິຍ້າຍມາແຕ່ພູ ມາແຕ່ພູທາງນັ້ນພຸ້ນ ແລ້ວເປັນເຜົ່າມັງກອງນັ້ນນະ. ເຜົ່າມັງກອງ ມັນກໍເວົ້າງ່າຍວ່າແລ້ວແຕ່ວ່າບ້ານໃດຊິຍ້າຍມາແຕ່ໃສເນາະ. ນຶກວ່າຢູ່ຝັ່ງນີ້ ລຸງຄິດວ່າເປັນເຜົ່າມັງກອງໝົດເລີຍ ແລ້ວບໍ່ແມ່ນເນາະ. ເປັນເຜົ່າຕະຫຼີເນາະ. ແມ່ນ. ພາສານີ້ ປຽບທຽບພາສາລາວນີ້ ມັນຄືລາວກັບຜູ້ໄທນີ້ບໍ່? ເຜົ່າຕະຫຼີກັບເຜົ່າມັງກອງ ສຳນຽງຫັ້ນນະ ມັນແຕກຕ່າງທີ່ສຳນຽງຊື່ໆ ແມ່ນບໍ່? ແມ່ນ. ສຳນຽງເວົ້າບໍ່ຄືກັນຊື່ໆ. ແມ່ນ. ແຕ່ວ່າຄຳເວົ້ານະອັນດຽວກັນ. ເອົາສຳນຽງຫັ້ນນະ ສຳນຽງມັນອອກຄືກັນຢູ່ບໍ່ ສຳນຽງ? ແບບວ່າ ບາງຄົນຜູ້ໄທເຂົາກໍເອີ້ນພີເລີແມ່ນບໍ່? ຄົນລາວກໍແມ່ນຫຍັງນີ້ຊີ້ນະ. ມັນກໍຊິບໍ່ຄືກັນປານໃດເນາະ. ແມ່ນ. ຄັນຄົນລາວກັບບ້ານລຸງຖາມ ເຂົາເຈົ້າກໍຊິຖາມວ່າ ແມ່ນຫຍັງອັນນັ້ນ? ສົມມຸດວ່າໂຕຖືຫຍັງມາເນາະ ລຸງກໍເອີ້ນຖາມໂຕວ່າ ຫົວຖືຫຍັງ? ຫຍັງນະ. ຄັນຄົນຜູ້ໄທເຂົາຊິເອີ້ນ ຫົວຖືພີເລີມາ ຫຍັງຊີ້ນະ. ແຕ່ບ້ານນ້ອງຫັ້ນເອີ້ນວ່າ ໄມ່ເດີງກັນດອກ. ອໍ ແຕ່ສົມມຸດວ່າຖາມຫັ້ນເນາະ. ແລ້ວບັດນີ້ພາສາມັງກອງເດ້ຫະ? ພາສາມັງກອງ ແມ່ອາເຢະກັນ ກັນດອກ ແມ່ອາເຢະ. ມັນຕ່າງກັນ. ມັນຕ່າງກັນ. ແມ່ນ. ອໍ ຄືມັນຕ່າງກັນຢູ່ ຄືບ້ານລຸງກັບຜູ້ໄທນີ້ກໍຕ່າງກັນພີ່ນ້ອງ ແຕ່ວ່າເຮົາຟັງເຂົ້າໃຈ ຟັງເຂົ້າໃຈ. ລະ ຊິໄປໃສ່ມອງບໍ່ລະ? ໄປໃສ່ມອງໃສລູກນະ? ໃນໜອງນີ້ບໍ່? ໄປໃສ່ໃນເຊ ຫຼືວ່າໄປໃສ່ໃນໜອງ? ບໍ່ຕອບ. ລາວເວົ້າລາວເປັນບໍ່? ເວົ້າຍັງບໍ່ເປັນເນາະ. ແມ່ນ. ເວົ້າລາວຍັງບໍ່ຄ່ອຍໄດ້. ໄປໃສ່ນ້ຳໄຫຼໆ ຊັ້ນກໍ ໂອ້ຍ ຄາວດຽວແລ້ວ ໃຫ້ໝຸ່ນເບິດແລ້ວນະມອງ. ບໍ່ໄດ້ປາ ໄດ້ແຕ່ໄມ້ແຫຼະ. ເຈາະຕະເລຊັ້ນ ຕິຕໍ່ລະຄື ເນຍຕໍ່ໄປລະ ຕິຕໍ່ລະໂລດ. ໄດ້ຊິໄປໃສ່ມອງພີ່ນ້ອງເອີຍ ຊິໄດ້ກິນປີ້ງປານຳລາວແລ້ວມື້ແລງນີ້. ແຕ່ໄປນ້ຳເຊ ນ້ຳມັນເປັນຕາຢ້ານ ນ້ຳມັນໄຫຼແຮງໂພດ. ອັນນີ້ນີ້ຄືວ່ານ້ຳມັນໜ້ອຍບໍ່ ຫົວຊ່ຳມື້ນີ້ນະ? ແມ່ນ. ເຮົາໄປນະ ແມ່ນ ໜ້ອຍແລ້ວແມ່ນບໍ່? ແມ່ນ. ອ່ະ ພີ່ນ້ອງເອີຍ ມີແຕ່ວ່າຖ້າບ່າວໄລມາກ່ອນ. ສຳລັບຄລິບນີ້ກະລຸງພໍດີມາແຕ່ຕັກນ້ຳກັບນ້ອງຫົວເພິ່ນ ບ່າວໄລເພິ່ນພານ້ອງບຸດ ແລ້ວກະສາວຈັນ ສອງສາວເພິ່ນໄປເຮືອນສາວບຸດສາວບາ ເພິ່ນໄປ ຈັນບອກໂທລະສັບ. ອ່ະ ໂອເຄຊະນ້ອງ ອ່ະ ສະບາຍດີເດີ. ໂດຍ ພຸ້ນແຫຼະພີ່ນ້ອງເອີຍ ຊິແລ່ນຂຶ້ນໄປຫາເຈືອງກ່ອນບັດນີ້ ຢູ່ບ້ານດົງພຸ້ນແຫຼະ ບ້ານສະແລວກ່ອນ ຊິທັນບໍ່ທັນບຸນີ້ ເພາະວ່າມື້ແລງວ່າຊິມານອນຢູ່ແຖວຕອງສາມນີ້ວ່າ ເພາະວ່ານອນຢູ່ພຸ້ນມັນໄກໂພດ ຂີ້ຄ້ານຂຶ້ນຂີ້ຄ້ານລົງ ເພື່ອກັບລົງໄປລົງມາກໍ ໂອ້ຍ ບໍ່ແມ່ນງ່າຍເນາະ ພີ່ນ້ອງເນາະ. ສຳລັບຄລິບນີ້ກໍໄປແລ້ວພີ່ນ້ອງເນາະ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງນະພີ່ນ້ອງເດີ. ບາຍບາຍ ສະບາຍດີເດີ.